ຂໍຈະເລີນພອນ ຈະເລີນທຳ ນຳມົງຄຸນຊີວິດແດ່ທ່ານສາທຸຊົນ ໃນຫົວຂໍ້ທຳໜຶ່ງໃນມົງຄຸນ 38 ວ່າ ມາຕາປິຕຸອຸປັດຖານັງ ປຸດຕາທານັນຈາ ທຳມັນຈາ ສັງຄັນຈາ ກໍຄືຄົນເຮົາເກີດມາໃນສັງຄົມມະນຸດນີ້ ຍ່ອມເປັນໄປຕາມເຫດ ແລະ ປັດໄຈ ເຫດຕົ້ນຜົນກຳ ກໍຄືຄວາມເກີດຂຶ້ນໃນເບື້ອງຕົ້ນ ກໍຄືບິດາມານດາເປັນຜູ້ນຳພາ ເປັນຜູ້ສົ່ງເສີມ ເປັນຜູ້ເຮັດໜ້າທີ່ໃຫ້ເຮົາເກີດມາເປັນມະນຸດ ເປັນຜູ້ສົມບູນແບບ. ສະນັ້ນ ໃນທາງພະພຸດທະສາສະໜາ ເພິ່ນຈຶ່ງໄດ້ແບ່ງໜ້າທີ່ຂອງບິດາມານດາ ແລະ ບຸດຕີບຸດຕາ ດັ່ງທີ່ທ່ານຜູ້ຮູ້ວ່າ ໜ້າທີ່ຂອງບິດາມານດາກໍຄືປົກປ້ອງລູກໃຫ້ເປັນຄົນດີ ສົ່ງເສີມລູກໃຫ້ເຮັດແຕ່ສິ່ງທີ່ດີ ແລະ ລົງທຶນເສີມສ້າງ ສົ່ງເສີມທາງດ້ານສາດສັບພະວິຊາ ປັນຍາຄວາມຮູ້ ແລ້ວກໍຫາຄູ່ຄອງໃຫ້ໃນໄວອັນສົມຄວນ ມອບມໍລະດົກໃຫ້ໃນໄລຍະອັນຖືກຕ້ອງ. ອັນນີ້ຄືໜ້າທີ່ຂອງບິດາມານດາ. ໃນຂະນະດຽວກັນ ໜ້າທີ່ຂອງບຸດຕີບຸດຕາ ກໍຄືລູກຍິງລູກຊາຍຜູ້ເປັນບຸດ ຕ້ອງປະຕິບັດໜ້າທີ່ຂອງຕົນໃນເມື່ອທີ່ຕົນໄດ້ຮັບຄວາມສົມບູນແບບຈາກບິດາມານແລ້ວ ກໍຄື ໜຶ່ງ ຕ້ອງຕັ້ງຕົນເປັນຄົນດີ, ສອງ ຊ່ອຍກິດການງານຂອງວົງຕະກຸນຄອບຄົວໃຫ້ຈະເລີນ, ສາມ ຕ້ອງຊ່ອຍພາລະກິດເປັນໄປຕາມຄວາມມຸ່ງມາດປາດຖະໜາຂອງບິດອນ ແລະ ມານດາ, ສີ່ ຍາມເຖິງພໍ່ແມ່ແກ່ຊະລາໄວ ຕ້ອງລ້ຽງດູເບິ່ງແຍງຕອບແທນບຸນຄຸນອັນສຳຄັນໃນສ່ວນນີ້, ຫ້າ ຍາມເຖິງຄາວລ່ວງລັບດັບຊີວາ ຕ້ອງປິດຕາເມື່ອທ່ານຈາກໄປ. ສະນັ້ນ ໃນຫົວໃຈຂອງຄຳວ່າບິດາມານດາຕໍ່ບຸດຕີບຸດຕາ ກໍຄື ກະຕັນຍູກະຕະເວທິຕາ. ບຸກຄົນໃດມີຈິດສຳນຶກໃນບຸນຄຸນຂອງຄົນອື່ນທີ່ທຳຕໍ່ຕົນມາແລ້ວ ມີຄວາມຕັ້ງໃຈຕອບແທນຕາມພາຍຫຼັງ ນັ້ນໃນທາງພຸດທະສາສະໜາວ່າເປັນນິມິດໝາຍຂອງຄົນດີ. ຂໍຈະເລີນພອນ.